10 ກໍລະກົດ 2026 ຄະນະກຳມະການປົກຄອງເມືອງປາກງື່ມ ຮ່ວມກັບຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ, ຄະນະພັກຮາກຖານກຸ່ມ, ອົງການປົກຄອງບ້ານ ແລະ ປະຊາຊົນບ້ານນາຝາຍ ໄດ້ຈັດພິທີປ່ອຍປາຢູ່ໜອງກຸດສິມ ໂດຍການເຂົ້າຮ່ວມຂອງທ່ານ ກອງມີ ສີສະໝຸດ ປະທານຄະນະກຳມະການປົກຄອງເມືອງປາກງື່ມ, ມີຄະນະພັກ, ອົງການປົກຄອງບ້ານ, ນັກທຸລະກິດ ແລະ ປະຊາຊົນເຂົ້າຮ່ວມ. ໃນພິທີ, ທ່ານ ຂັນຄຳ ແສງດາວົງ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງປາກງື່ມ ໄດ້ລາຍງານຕໍ່ພິທີວ່າ, ໂດຍອີງໃສ່ການຈັດຕັ້ງປະຕິບັດຕາມແຜນຂອງກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກເມືອງ 2021 ຫາ 2025 ແມ່ນໄດ້ຈັດພິທີປ່ອຍປາ ແລະ ສັດນ້ຳໄດ້ທັງໝົດ 1 ລ້ານກວ່າໂຕ. ສຳລັບແຜນການໃນປີ 2026 ນີ້, ແຜນປ່ອຍປາໃນທົ່ວເມືອງມີຈຳນວນ 200,000 ໂຕ ແລະ ປ່ອຍໃນມື້ນີ້ມີຈຳນວນ 50,000 ໂຕ. ພາຍຫຼັງປ່ອຍສຳເລັດ, ຈະສືບຕໍ່ປຸກລະດົມບ່ອນທີ່ມີເງື່ອນໄຂ, ສຳນັກງານ, ຫ້ອງການ, ຕະຫຼອດຮອດບ້ານ, ສືບຕໍ່ປ່ອຍປາລົງສູ່ຫ້ວຍຮ່ອງ, ຄອງບຶງ, ອ່າງເກັບນ້ຳ ແລະ ບັນດາໜອງລ້ຽງຂອງປະຊາຊົນຕາມເງື່ອນໄຂຄວາມສາມາດຂອງຕົນ. ຈາກນັ້ນ, ທ່ານ ທົດສະກັນ ໄກສອນເພັດ ຮອງປະທານຄະນະກຳມະການປົກຄອງເມືອງ ກໍໄດ້ກ່າວເປີດພິທີ, ເຊິ່ງບາງຕອນທ່ານໄດ້ກ່າວວ່າ, ມື້ນີ້ພວກເຮົາໄດ້ຮ່ວມກັນປ່ອຍປາຄືນສູ່ທຳມະຊາດ. ປາດັ່ງກ່າວໄດ້ມາຈາກການປະກອບສ່ວນຂອງອົງການປົກຄອງເມືອງ, ຫົວໜ່ວຍທຸລະກິດ, ຜູ້ປະກອບການ ຕະຫຼອດຮອດປະຊາຊົນ ເພື່ອພ້ອມກັນສືບຕໍ່ຂະຫຍາຍແນວພັນໃຫ້ຫຼາຍຂຶ້ນຕື່ມ, ເພື່ອຮັບປະກັນໃຫ້ຊັບພະຍາກອນນ້ຳມີຄວາມຍືນຍົງ ແລະ ອຸດົມສົມບູນ. ຮຽກຮ້ອງມາຍັງປະຊາຊົນ ແລະ ທຸກພາກສ່ວນ ຈົ່ງພ້ອມກັນຮ່ວມມື, ງົດເວັ້ນການເຮັດຕ້ອນ ຫຼື ນຳເອົາເຄື່ອງມືມາດັກຈັບປາໃສ່ຕາມຮ່ອງ, ຫ້ວຍ, ບຶງ ແລະ ໜອງນ້ຳຕ່າງໆ, ພ້ອມທັງຫ້າມຫາປາດ້ວຍວິທີຜິດລະບຽບກົດໝາຍຢ່າງເດັດຂາດ. ໂດຍການນຳພາຂອງຄະນະພັກຄະນະບັນຊາ ພ້ອມດ້ວຍພະນັກງານນັກຮົບກົມກອງເຂົ້າຮ່ວມຢ່າງເປັນຂະບວນຟົດຟື້ນ. ມາຮອດປັດຈຸບັນ, ກອງບັນຊາການທະຫານເມືອງທຸລະຄົມແຂວງວຽງຈັນ ໄດ້ສຳເລັດການປັກດຳເຂົ້ານາປີເປັນທີ່ຮຽບຮ້ອຍແລ້ວ, ເພື່ອຮັບປະກັນທາງດ້ານສະບຽງອາຫານໃຫ້ພຽງພໍຢູ່ໃນກົມກອງ. ພ້ອມນີ້ຍັງເປັນການປະຕິບັດຕາມທິດນຳໃນການເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ. ກົມໃຫຍ່ພະລາທິການວາງອອກໃຫ້ປາກົດຜົນເປັນຈິງ. ສະນັ້ນ, ໃນຕົ້ນເດືອນກໍລະກົດ 2026 ທີ່ຜ່ານມານີ້, ກອງບັນຊາການທະຫານເມືອງທຸລະຄົມແຂວງວຽງຈັນ ໄດ້ລົງມືປັກດຳເຂົ້ານາປີ ໂດຍການນຳພາຂອງຄະນະພັກຄະນະບັນຊາ ພ້ອມດ້ວຍພະນັກງານນັກຮົບທົ່ວກົມກອງເຂົ້າຮ່ວມຢ່າງເປັນຂະບວນຟົດຟື້ນ. ໃນປີນີ້, ກອງບັນຊາການທະຫານເມືອງທຸລະຄົມ ມີເນື້ອທີ່ທຳການຜະລິດປັກດຳເຂົ້ານາປີທັງໝົດ 8 ໄລ່, ເຊິ່ງມາຮອດປັດຈຸບັນແມ່ນສຳເລັດແລ້ວ 100 ສ່ວນຮ້ອຍ. ການຜະລິດປູກເຂົ້ານາປີຂອງອ້າຍນ້ອງທະຫານ ກໍເພື່ອເປັນການສ້າງໃຫ້ກົມກອງມີຄວາມເຂັ້ມແຂງ, ສາມາດເພິ່ງຕົນເອງທາງດ້ານສະບຽງອາຫານ ແລະ ເປັນການສ້າງລາຍຮັບເຂົ້າສູ່ກົມກອງຂອງຕົນເອງ ໃຫ້ມີບາດກ້າວຂະຫຍາຍຕົວ ແລະ ເຮັດໃຫ້ຊີວິດການເປັນຢູ່ຂອງພະນັກງານນັກຮົບພາຍໃນກົມກອງດີຂຶ້ນເທື່ອລະກ້າວ. ໃນວັນທີ 7 ກໍລະກົດທີ່ຜ່ານມາ, ຄະນະຈັດສັນຄວາມບໍ່ເປັນລະບຽບຮຽບຮ້ອຍເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ສົມທົບກັບອົງການປົກຄອງບ້ານອຸບມົງ ລົງຈັດສັນການວາງເຕັນ, ໂຕະ ແລະ ຕັ່ງຂາຍອາຫານຢູ່ຕາມແຄມທາງ, ກວມເອົາເຂດສະຫງວນຂອງທາງຢູ່ເສັ້ນທາງເຕ້ 2 ບໍລິເວນທາງເຂົ້າຕະຫຼາດຊັງຈຽງ, ເຊິ່ງເປັນຮ້ານຂອງຊາວຕ່າງປະເທດທັງໝົດຈຳນວນຫົກຮ້ານ ແລະ ໃນໄລຍະທີ່ຜ່ານມາແມ່ນໄດ້ເຮັດບົດບັນທຶກ ແລະ ໄດ້ຍຶດເອົາເຄື່ອງທີ່ວາງຂາຍຊະຊາຍມາແລ້ວຫຼາຍຄັ້ງ, ແຕ່ພາກສ່ວນດັ່ງກ່າວຍັງດື້ດ້ານຝ່າຝືນ. ດັ່ງນັ້ນ, ຄະນະຈັດສັນຂອງເມືອງຈຶ່ງໄດ້ສືບຕໍ່ລົງແກ້ໄຂຍຶດເອົາເຕັນ, ໂຕະ, ຕັ່ງດັ່ງກ່າວມາໄວ້ໂດຍບໍ່ມີການສົ່ງຄືນໃຫ້ເຈົ້າຂອງທີ່ຝ່າຝືນລະບຽບການ. ຫາກພົບເຫັນອີກ, ທາງເຈົ້າໜ້າທີ່ກໍຈະປະຕິບັດຕາມມາດຕະການ ແລະ ລະບຽບກົດໝາຍຢ່າງເຄັ່ງຄັດ. ສ່ວນຢູ່ທີ່ເມືອງໄຊທານີ ໃນວັນທີ 8 ກໍລະກົດ 2026 ທາງຄະນະກຳມະການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍເມືອງໄຊທານີ ນະຄອນຫຼວງວຽງຈັນ ກໍໄດ້ສືບຕໍ່ລົງຈັດສັນຄວາມບໍ່ເປັນລະບຽບຮຽບຮ້ອຍ ຕາມເສັ້ນທາງບ້ານນາທົ່ມ ຫາບ້ານໂນນແສງຈັນ. ສ່ວນຫຼາຍແມ່ນຊາວຄ້າຂາຍ ແມ່ນຈຳພວກເກົ່າທີ່ເຄີຍເຮັດບົດບັນທຶກມາແລ້ວຫຼາຍຄັ້ງ, ຍັງຍຶດສິນຄ້າຂຶ້ນມາສຶກສາອົບຮົມຢູ່ຂັ້ນເມືອງ, ຂຶ້ນຫ້ອງການ ປກສ ກຸ່ມກໍແລ້ວຫຼາຍເທື່ອ, ແຕ່ພວກກ່ຽວຍັງຍ້າຍໄປຂາຍຕາມແຄມທາງບ່ອນໃໝ່, ບາງຄົນກໍຂາຍຢູ່ບ່ອນເກົ່າ, ວາງຂາຍບ່ອນທີ່ມີດິນວ່າງ ແລະ ຂາຍຕາມຂອບທາງ, ເຮັດໃຫ້ແອອັດ, ເກີດອຸບັດຕິເຫດເປັນບາງຄັ້ງ. ດັ່ງນັ້ນ, ທາງຄະນະກຳມະການຈັດສັນຈຶ່ງໄດ້ລົງແກ້ໄຂຢ່າງເດັດຂາດ ແລະ ເປັນປະຈຳ ເພື່ອຄວາມເປັນລະບຽບຮຽບຮ້ອຍ, ສະອາດຈົບງາມ ແລະ ປະຕິບັດຕາມລະບຽບກົດໝາຍຕາມຂັ້ນເທິງວາງອອກຢ່າງເຂັ້ມງວດ. ໜອງໜ້ຽວ. ເຂົ້າຮ່ວມພິທີມີທ່ານ ບຸນມີ ໄຊຍະວົງ ປະທານຄະນະກຳມະການປົກຄອງເມືອງສີໂຄດຕະບອງ, ທ່ານ ດຣ. ໄຊຍະວົງ ດວງມະນີ ຮອງຫົວໜ້າພະແນກສາທາລະນະສຸກນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນກ່ຽວຂ້ອງຕ່າງໆ. ກິດຈະກຳໃນມື້ນີ້ສະທ້ອນໃຫ້ເຫັນເຖິງຄວາມຮ່ວມມືຂອງທຸກພາກສ່ວນ ໃນການປ້ອງກັນ ແລະ ຄວບຄຸມພະຍາດໄຂ້ຍຸງລາຍ ເພື່ອໃຫ້ປະຊາຊົນຂອງພວກເຮົາມີສຸຂະພາບດີ ແລະ ປອດໄພ. ພ້ອມກັນນັ້ນ, ກະຊວງສາທາລະນະສຸກກໍໄດ້ນຳໃຊ້ນະວັດຕະກຳໃໝ່ ຄືໂຄງການໂວບັກເຄຍ ເພື່ອເສີມປະສິດທິຜົນໃນການຄວບຄຸມພະຍາດໄຂ້ຍຸງລາຍ, ເຊິ່ງເຊື້ອໂວບັກເຄຍແມ່ນເຊື້ອແບັກທີເຣຍທີ່ມີຢູ່ຕາມທຳມະຊາດ, ໂດຍພົບໃນແມງໄມ້ປະມານ 50 ຫາ 60 ສ່ວນຮ້ອຍ ເຊັ່ນ ເຜິ້ງ ແລະ ແມງໄມ້ອື່ນໆ. ເຊື້ອນີ້ຖ່າຍທອດຈາກແມ່ສູ່ລູກຕາມທຳມະຊາດ ແລະ ບໍ່ເປັນອັນຕະລາຍຕໍ່ມະນຸດ, ສັດ ຫຼື ສິ່ງແວດລ້ອມ. ສິ່ງສຳຄັນຄື ເມື່ອຍຸງລາຍມີເຊື້ອໂວບັກເຄຍ ຈະເຮັດໃຫ້ໄວຣັສທີ່ເປັນສາເຫດຂອງພະຍາດໄຂ້ຍຸງລາຍ ບໍ່ສາມາດເພີ່ມຈຳນວນໃນຕົວຍຸງໄດ້ດີ, ເຮັດໃຫ້ຄວາມສາມາດຂອງຍຸງໃນການແຜ່ເຊື້ອຫຼຸດລົງຢ່າງຫຼວງຫຼາຍ. ນັ້ນໝາຍຄວາມວ່າຍຸງໂຕໃດທີ່ມີເຊື້ອໂວບັກເຄຍ ແມ່ນຈະບໍ່ສາມາດແຜ່ເຊື້ອໄຂ້ຍຸງລາຍໃຫ້ກັບຄົນອື່ນໄດ້. ດັ່ງນັ້ນ, ໂຄງການນີ້ເປັນນະວັດຕະກຳທີ່ປອດໄພ ແລະ ໄດ້ຮັບການນຳໃຊ້ຢ່າງປະສົບຜົນສຳເລັດໃນຫຼາຍປະເທດຂອງໂລກ. ໂຄງການໂວບັກເຄຍ ຈະໄດ້ປະຕິບັດຄວບຄູ່ກັບການທຳລາຍແຫຼ່ງເພາະພັນໜອນນ້ຳຍຸງລາຍ. ສະນັ້ນ, ພວກເຮົາທຸກຄົນຍັງຕ້ອງຮ່ວມກັນປະຕິບັດມາດຕະການ 5 ປ ຂອງກະຊວງສາທາລະນະສຸກ, ຄວບຄູ່ໄປກັບການກວດກາ ແລະ ທຳລາຍແຫຼ່ງນ້ຳຂັງທຸກອາທິດ. ຄວາມສຳເລັດຂອງໂຄງການຈະເກີດຂຶ້ນໄດ້ກໍຕໍ່ເມື່ອໄດ້ຮັບການຮ່ວມມືຈາກຄະນະບ້ານ, ອາສາສະໝັກສາທາລະນະສຸກປະຈຳບ້ານ, ພະນັກງານສາທາລະນະສຸກ ແລະ ປະຊາຊົນທຸກຄົນ. ທ່ານ ບຸນມີ ໄຊຍະວົງ ໄດ້ມີຄຳເຫັນວ່າ, ຄະນະພັກ ແລະ ອົງການປົກຄອງເມືອງສີໂຄດຕະບອງ ຍາມໃດກໍຖືເອົາສຸຂະພາບຂອງປະຊາຊົນເປັນບຸລິມະສິດສຳຄັນ. ດັ່ງນັ້ນ, ການຈັດຂະບວນການໃນມື້ນີ້ແມ່ນມີຈຸດປະສົງເປົ້າໝາຍອັນຈະແຈ້ງຄື ການປຸກລະດົມທົ່ວສັງຄົມ, ປູກຈິດສຳນຶກໃຫ້ທຸກຊຸມຊົນ, ທຸກຄົວເຮືອນ ພາຍໃນ 60 ບ້ານໄດ້ຍົກສູງສະຕິຄວາມເປັນເຈົ້າການ, ພ້ອມກັນລຸກຂຶ້ນມາເຮັດການອະນາໄມ ເພື່ອທຳລາຍແຫຼ່ງເພາະພັນຂອງໜອນນ້ຳຍຸງລາຍຢ່າງຈິງຈັງ. ເມືອງສີໂຄດຕະບອງຍັງໄດ້ນຳໃຊ້ວິທະຍາສາດທີ່ທັນສະໄໝເຂົ້າໃນໂຄງການຫຼຸດຜ່ອນການສົ່ງເຊື້ອພະຍາດໄຂ້ຍຸງລາຍ ໂດຍການນຳໃຊ້ຍຸງໂວບັກເຄຍ, ເຊິ່ງພິສູດແລ້ວວ່າສາມາດຫຼຸດຜ່ອນການແຜ່ເຊື້ອພະຍາດໄຂ້ຍຸງລາຍໄດ້ຢ່າງມີປະສິດທິຜົນສູງສຸດ ແລະ ບໍ່ເປັນອັນຕະລາຍຕໍ່ຄົນເຮົາ. ຜ່ານການຈັດຕັ້ງປະຕິບັດຕົວຈິງ, ປັດຈຸບັນພວກເຮົາໄດ້ດຳເນີນການປ່ອຍຍຸງໂວບັກເຄຍສຳເລັດແລ້ວຈຳນວນ 22 ບ້ານ ແລະ ກຳລັງສືບຕໍ່ດຳເນີນການປ່ອຍຕື່ມອີກ 30 ບ້ານພາຍໃນເມືອງ. ເຖິງຢ່າງໃດກໍຕາມ, ເຕັກໂນໂລຊີຈະໄດ້ຮັບຜົນສຳເລັດຢ່າງເຕັມຮ້ອຍ ແມ່ນຕ້ອງໄດ້ຄວບຄູ່ໄປກັບການເປັນເຈົ້າການຂອງຊຸມຊົນ. ສະພາບໄພນ້ຳຖ້ວມຢູ່ເມືອງມະຫາໄຊໃນວັນທີ 7 ກໍລະກົດ 2026 ແມ່ນໄດ້ຮັບອິດທິພົນມາຈາກລົມພາຍຸໝູນເຂດຮ້ອນໄມ້ສັກ ເຮັດໃຫ້ນ້ຳໄດ້ເພີ່ມສູງຂຶ້ນ 10.58 ແມັດ, ຊຶ່ງກໍ່ໃຫ້ເກີດຜົນກະທົບຢ່າງຫຼາຍຢູ່ເມືອງມະຫາໄຊ ເຊັ່ນ ທໍ່ບລັອກສີ່ຫຼ່ຽມ ລອດທາງຫ້ວຍນ້ຳຊຽງສັດ, ທາງໄປຜານາງ ນ້ຳໄຫຼບໍ່ທັນ ຍື່ງສູງຂຶ້ນ, ເຮັດໃຫ້ມີຄວາມດັນນ້ຳໄຫຼລົງທໍ່ແຮງ, ມີຄວາມສ່ຽງຕໍ່ການເຊາະເຈື່ອນໃນບໍລິເວນປາກທໍ່. ພ້ອມກັນນັ້ນ, ຂົວໄມ້ທີ່ເຄີຍນຳໃຊ້ໃນເມື່ອກ່ອນ ໄດ້ຖືກນ້ຳພັດໄປຕາມກະແສນ້ຳ. ຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ລາຍງານວ່າ ເສັ້ນທາງຕັດໃໝ່ຂອງຕົວເມືອງປ່າໜາມຖືກເຊາະເຈື່ອນ ໃນບໍລິເວນຂ້າງປາກທໍ່ລອດທາງ ເລິກເຂົ້າໄປ 1 ແມັດ ເສຍຫາຍໜຶ່ງຈຸດ. ເສັ້ນທາງເຂົ້າບ້ານໂພນເມືອງ ຖືກນ້ຳຖ້ວມຍາວ 130 ແມັດ, ເລິກ 55 ເຊັນ. ສະພາບນ້ຳຖ້ວມຫ້ວຍສະໝຸດ ບ້ານໂພນເມືອງ ໄດ້ລົ້ນຕາຝັ່ງ ໄຫຼຖ້ວມພື້ນທີ່ບ້ານເຮືອນຂອງພໍ່ແມ່ປະຊາຊົນຄຸ້ມວັງປູນ ໄດ້ຖືກຜົນກະທົບຈຳນວນ 47 ຄອບຄົວ, ມີ 214 ຄົນ, ເຮັດໃຫ້ຂາດນ້ຳໃຊ້ທີ່ສະອາດ, ການສັນຈອນໄປມາພົບຄວາມຫຍຸ້ງຍາກ ແລະ ກໍ່ເນື້ອທີ່ທຳການຜະລິດເຂົ້ານາປີຂອງປະຊາຊົນເສຍຫາຍ 120 ເຮັກຕາ. ສຳລັບເມືອງຄູນຄຳ ແຂວງຄຳມ່ວນ ມີຝົນຕົກໜັກຕິດຕໍ່ກັນເປັນເວລາ 5 ວັນແລ້ວ, ມາຮອດວັນທີ 7 ກໍລະກົດ 2026 ເຮັດໃຫ້ລະດັບນ້ຳເພີ່ມຂຶ້ນຫຼາຍ. ການນຳເມືອງຄູນຄຳ ພ້ອມດ້ວຍຂະແໜງການກ່ຽວຂ້ອງໄດ້ລົງຕິດຕາມສະພາບຢ່າງໃກ້ຊິດ. ການລົງຕິດຕາມໃນຄັ້ງນີ້ ພົບວ່າລະດັບນ້ຳເພີ່ມຂຶ້ນຫຼາຍ ຈົນເຮັດໃຫ້ເສັ້ນທາງການສັນຈອນຢູ່ເຂດຄູນຄຳ ກອງລໍ, ເຂດບ້ານນາຄຳ ລົງຫາບ້ານນາກາງຖືກຕັດຂາດ, ລົດນ້ອຍລົດໃຫຍ່ບໍ່ສາມາດໄປມາໄດ້, ນ້ຳເລີ່ມໄຫຼເຂົ້າເຮືອນປະຊາຊົນຮອດຊັ້ນລຸ່ມ ເຂດບ້ານນາກາງ, ບ້ານແກ້ງ, ບ້ານມ່ວງ, ນ້ຳຊາງ, ໄຮ່ນາບາງ ນ້ຳຖືກຖ້ວມ, ສ່ວນເຂດບ້ານໜອງຫາງເກົ່າແມ່ນຖືກນ້ຳຖ້ວມ, ການສັນຈອນຖືກຕັດຂາດ. ປັດຈຸບັນປະຊາຊົນແມ່ນນຳໃຊ້ເຮືອຈັກໃນການເລັ່ງຂົນສົ່ງສັດນ້ຳ ແລະ ກໍຊັບສິນທີ່ມີຄ່າອອກຈາກສະຖານທີ່ດັ່ງກ່າວໄປໄວ້ບ່ອນປອດໄພ. ສ່ວນການນຳເມືອງຄູນຄຳໃຫ້ອົງການປົກຄອງບ້ານ, ຂະແໜງການທີ່ກ່ຽວຂ້ອງ ສືບຕໍ່ເຝົ້າລະວັງຕະຫຼອດ 24 ຊົ່ວໂມງ. ຖ້າຫາກລະດັບນ້ຳຍັງເພີ່ມຂຶ້ນ, ໃຫ້ແຈ້ງປະຊາຊົນອົບພະຍົບອອກຈາກບ່ອນທີ່ມີຄວາມສ່ຽງໂດຍໄວ ແລະ ແຈ້ງໃຫ້ເມືອງຮັບຊາບ, ເນື່ອງຈາກປັດຈຸບັນເຮືອຈັກຂອງເມືອງທຽບທ່າກຽມພ້ອມຊ່ວຍເຫຼືອປະຊາຊົນຢ່າງເຕັມຄວາມສາມາດ. ເນື່ອງໃນໂອກາດວັນປ່ອຍປາ ແລະ ສັດນ້ຳແຫ່ງຊາດ ວັນທີ 13 ກໍລະກົດ 2026, ກະຊວງກະສິກຳ ແລະ ສິ່ງແວດລ້ອມ ຮ່ວມກັບອົງການປົກຄອງນະຄອນຫຼວງວຽງຈັນ ແລະ ບໍລິສັດລາວທາດຫຼວງລົງທຶນພັດທະນາຈຳກັດ ໄດ້ຈັດພິທີປ່ອຍປາ ແລະ ສັດນ້ຳລົງສູ່ແຫຼ່ງທຳມະຊາດປະຈຳປີ 2026 ຂຶ້ນຢ່າງເປັນທາງການ ໃນວັນທີ 11 ກໍລະກົດ ຢູ່ທີ່ບໍລິເວນໜອງໃຫຍ່ບຶງທາດຫຼວງ ເຂດເສດຖະກິດພິເສດເມືອງໄຊເສດຖາ ນະຄອນຫຼວງວຽງຈັນ, ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານ ຄຳພັນ ພົມມະທັດ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງຍຸຕິທຳ, ມີຫົວໜ້າຫ້ອງວ່າການສູນກາງພັກ, ບັນດາທ່ານລັດຖະມົນຕີ, ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ພາກສ່ວນກ່ຽວຂ້ອງ ຕະຫຼອດຮອດມວນຊົນເຂົ້າຮ່ວມຢ່າງພ້ອມພຽງ. ເຊິ່ງໃນພິທີ, ທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຂຶ້ນຜ່ານບົດລາຍງານຕໍ່ພິທີວ່າ, ພັກ ແລະ ລັດຖະບານໄດ້ກຳນົດເອົາວັນທີ 13 ກໍລະກົດຂອງທຸກໆປີ ເປັນວັນປ່ອຍປາ ແລະ ສັດນ້ຳແຫ່ງຊາດມາແຕ່ປີ 1997 ເຊິ່ງປີນີ້ກໍຄົບຮອບ 29 ປີແລ້ວ. ວັນດັ່ງກ່າວຍັງກົງກັບວັນເກີດຂອງປະທານສຸພານຸວົງ, ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວ, ເຊິ່ງການຈັດກິດຈະກຳນີ້ມີຈຸດປະສົງເພື່ອປູກຈິດສຳນຶກໃຫ້ທົ່ວສັງຄົມເຫັນໄດ້ຄວາມສຳຄັນຂອງການອະນຸລັກພັນສັດນ້ຳ, ຟື້ນຟູຄວາມອຸດົມສົມບູນຂອງລະບົບນິເວດ, ທັງເປັນການຈາລຶກຄຸນງາມຄວາມດີຂອງປະທານສຸພານຸວົງທີ່ມີຕໍ່ປະເທດຊາດ. ສຳລັບການຈັດກິດຈະກຳໃນປີ 2026 ນີ້, ຂະແໜງການກະສິກຳ ແລະ ສິ່ງແວດລ້ອມໄດ້ຊຸກຍູ້ໃຫ້ທຸກພາກສ່ວນ, ທັງພາກລັດ ແລະ ເອກະຊົນໃນທົ່ວປະເທດ, ຮ່ວມກັນຈັດກິດຈະກຳປ່ອຍປາ ແລະ ສັດນ້ຳໃຫ້ໄດ້ຫຼາຍກວ່າ 72 ລ້ານໂຕ, ພາຍໃຕ້ຄຳຂວັນ ຈົ່ງພ້ອມກັນປ່ອຍປາ ແລະ ສັດນ້ຳຄືນສູ່ທຳມະຊາດ ໃຫ້ມີຄວາມອຸດົມສົມບູນຕະຫຼອດໄປ ແລະ ການປົກປັກຮັກສາປາ ແລະ ສັດນ້ຳ ແມ່ນພັນທະຂອງທົ່ວປວງຊົນທັງຊາດ. ສະເພາະພິທີໃນຄັ້ງນີ້ໄດ້ມີການປ່ອຍປາຈຳນວນ 1 ລ້ານກວ່າໂຕ, ເຊິ່ງປະກອບມີປາປາກ, ປານວນຈັນ, ປາເພ້ຍ, ປາກົດ, ປາເຄິງ ແລະ ປາພື້ນເມືອງອື່ນໆ ທີ່ໄດ້ຮັບການສະໜັບສະໜູນມາຈາກສູນພັດທະນາການປະມົງນ້ຳຊວງ, ສູນຄົ້ນຄວ້າການປະມົງໜອງແຕ່ງ, ສູນຫ້ວຍຊອນ, ຫ້ວຍສົ້ນ, ຂໍອະໄພທ່ານຜູ້ຊົມ, ຫ້ວຍຊົ່ວ, ສູນບໍລິການເຕັກນິກກະສິກຳລາວເກົາຫຼີ ແລະ ສະຖານີຕ່າງໆ. ໃນຕອນທ້າຍ, ທ່ານຍັງໄດ້ຮຽກຮ້ອງມາຍັງທຸກພາກສ່ວນໃນສັງຄົມ ຈົ່ງເອົາໃຈໃສ່ຍົກສູງຄວາມຮັບຜິດຊອບ ແລະ ເພີ່ມທະວີຄວາມເປັນເຈົ້າການໃນການຄຸ້ມຄອງການນຳໃຊ້ປາ ແລະ ສັດນ້ຳແບບຍືນຍົງ, ບໍ່ຈັບປາ ແລະ ສັດນ້ຳໃນລະດູວາງໄຂ່ ຫຼື ລະດູການຂະຫຍາຍພັນ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 13 ກໍລະກົດນີ້ ຢູ່ທີ່ຫໍປະຊຸມແຫ່ງຊາດ, ໂດຍການໃຫ້ກຽດເຂົ້າຮ່ວມເຜີຍແຜ່ເອກະສານຂອງທ່ານ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ປະທານສະພາທິດສະດີສູນກາງພັກ, ທ່ານ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ຮອງປະທານທິດສະດີສູນກາງພັກ, ມີບັນດາການນຳພັກລັດ, ຜູ້ແທນສື່ມວນຊົນສູນກາງ ແລະ ທ້ອງຖິ່ນທົ່ວປະເທດເຂົ້າຮ່ວມ. ທ່ານ ກີແກ້ວ ໄຂຄຳພິທູນ ໄດ້ໃຫ້ກຽດເຊື່ອມຊຶມເອກະສານ ເພີ່ມທະວີບົດບາດການນຳພາຂອງພັກຕໍ່ວຽກງານສື່ມວນຊົນ ແລະ ຈັນຍາບັນຂອງສື່ມວນຊົນ, ໂດຍຍົກໃຫ້ສື່ມວນຊົນເປັນເຄື່ອງມືທາງດ້ານການເມືອງແນວຄິດຂອງບັນດາອົງການຈັດຕັ້ງໃນລະບົບການເມືອງ, ເຊິ່ງມີພັກເປັນແກນນຳ. ປັດຈຸບັນສື່ໄດ້ກາຍເປັນພາຫະນະສື່ສານຕົ້ນຕໍທີ່ສຳຄັນກວ້າງຂວາງທີ່ສຸດ ທີ່ຜູກພັນລະຫວ່າງພັກລັດກັບປະຊາຊົນ. ດ້ານໜຶ່ງແມ່ນເປັນຜູ້ນຳເອົາທັດສະນະແນວຄິດ, ທິດສະດີການປະຕິວັດ, ແນວທາງ, ແຜນນະໂຍບາຍຂອງພັກ, ລະບຽບກົດໝາຍຂອງລັດໄປສູ່ປະຊາຊົນ. ອີກດ້ານໜຶ່ງເປັນຜູ້ນຳເອົາຄວາມຄິດຄວາມເຫັນ, ແນວຄິດຈິດໃຈ, ຄວາມມຸ່ງມາດປາດຖະໜາຂອງປະຊາຊົນ ມາສ່ອງແສງໃຫ້ພັກລັດໄດ້ຮັບຊາບ. ດັ່ງນັ້ນຈຶ່ງເວົ້າໄດ້ວ່າສື່ມວນຊົນກາຍເປັນຂົວຕໍ່ທີ່ສຳຄັນທີ່ສຸດລະຫວ່າງພັກລັດກັບປະຊາຊົນບັນດາເຜົ່າ. ທ່ານນາຍົກໃຫ້ເຫັນຄວາມສຳຄັນ ແລະ ກໍຄວາມຈຳເປັນທີ່ຕ້ອງເພີ່ມທະວີການນຳພາຂອງພັກຕໍ່ສື່ມວນຊົນ. ສະພາບການນຳພາຂອງພັກຕໍ່ສື່ມວນຊົນໃນໄລຍະຜ່ານມາ, ດ້ານດີ, ຜົນສຳເລັດ, ບັນຫາທ້າທາຍ, ທັດສະນະຂອງພັກໃນການເພີ່ມທະວີບົດບາດການນຳພາຕໍ່ສື່ມວນຊົນ, ທິດທາງເພີ່ມທະວີບົດບາດຕໍ່ສື່ມວນຊົນ. ພ້ອມດຽວກັນນີ້, ຍັງຍົກໃຫ້ເຫັນເຖິງຄວາມສຳຄັນເນື້ອໃນຈັນຍາບັນສື່ມວນຊົນ, ສະພາບການປະຕິບັດຈັນຍາບັນສື່ມວນຊົນລາວທີ່ຜ່ານມາ, ຍົກສູງຈັນຍາບັນຂອງສື່ມວນຊົນໃນຕໍ່ໜ້າ. ຈາກນັ້ນກອງປະຊຸມກໍໄດ້ຮັບຟັງການເຜີຍແຜ່ກົດໝາຍສື່ມວນຊົນ ແລະ ນິຕິກຳຕ່າງໆທີ່ກ່ຽວຂ້ອງ, ພ້ອມທັງມີຄຳເຫັນເຈາະຈີ້ມ ເພື່ອໃຫ້ຜູ້ແທນສື່ມວນຊົນປະກອບຄຳເຫັນ. ກອງປະຊຸມສຳມະນາເຊື່ອມຊຶມເອກະສານໃນຄັ້ງນີ້ມີຄວາມໝາຍຄວາມສຳຄັນຢ່າງຍິ່ງ, ເຊິ່ງວ່າເປັນການກະກຽມຄວາມພ້ອມທາງດ້ານທິດສະດີ ແລະ ພຶດຕິກຳ ກ່ອນຈະກ້າວເຂົ້າສູ່ກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ທີ່ຈະຈັດຂຶ້ນໃນລະຫວ່າງວັນທີ 14 ເຖິງ 15 ກໍລະກົດນີ້. ການເຊື່ອມຊຶມເອກະສານໃນຄັ້ງນີ້ ເພື່ອເຮັດໃຫ້ຖັນແຖວພະນັກງານນຳພາຄຸ້ມຄອງ ແລະ ນັກຮົບສື່ມວນຊົນທັງໝົດ ກຳແໜ້ນທັດສະນະ, ຫຼັກການ ແລະ ການເພີ່ມທະວີບົດບາດການນຳພາຂອງພັກຕໍ່ວຽກງານສື່ມວນຊົນ, ຍົກສູງຈັນຍາບັນວິຊາຊີບ ແລະ ເຊື່ອມຊຶມບັນດານິຕິກຳລຸ່ມກົດໝາຍ ເພື່ອຫັນປ່ຽນວຽກງານສື່ມວນຊົນໄປສູ່ຄຸນນະພາບໃໝ່ຢ່າງແຂງແຮງ. ໂອກາດດັ່ງກ່າວນີ້, ຜູ້ແທນສື່ມວນຊົນໄດ້ພ້ອມກັນປະກອບຄຳເຫັນຢ່າງກົງໄປກົງມາ ເພື່ອໃຫ້ຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງເຖິງຄວາມຈຳເປັນ, ພາວະວິໄສ ໃນການເພີ່ມທະວີບົດບາດການນຳພາຂອງພັກຕໍ່ສື່ມວນຊົນ ແລະ ການເຊີດຊູຈັນຍາບັນຂອງນັກຂ່າວປະຕິວັດ. ໃນກອງປະຊຸມຄັ້ງນີ້, ທ່ານປະທານ ແລະ ຜູ້ເຂົ້າຮ່ວມຍັງໄດ້ມີການຢ້ຽມຊົມການວາງສະແດງຮູບພາບ ແລະ ຜະລິດຕະພັນຕ່າງໆຂອງສື່ມວນຊົນຂອງແຕ່ລະພາກສ່ວນນຳອີກດ້ວຍ, ທ່ານຜູ້ຊົມ. ບ້ານດ້ວຍກັນ. ໃນວັນທີ 10 ກໍລະກົດທີ່ຜ່ານມາ, ເມືອງຈັນທະບູລີໄດ້ມີການຈັດພິທີປະກາດສ້າງຕັ້ງຕາແສງໂພນຕ້ອງຢ່າງເປັນທາງການ, ໂດຍການເຂົ້າຮ່ວມຂອງທ່ານ ທະວີໄຊ ເໝົາຊົມພູ, ຮອງເລຂາຄະນະພັກນະຄອນຫຼວງວຽງຈັນ, ທ່ານນາງ ສຸມາລີ ທຳມະວົງ, ເລຂາຄະນະພັກເມືອງຈັນທະບູລີ, ມີປະທານຄະນະກຳມະການປົກຄອງເມືອງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີດັ່ງກ່າວ, ທ່ານນາງ ສຸມາລີ ທຳມະວົງ ໄດ້ຜ່ານບົດລາຍງານການສ້າງຕັ້ງຕາແສງໂພນຕ້ອງ, ເຊິ່ງປະກອບດ້ວຍເກົ້າບ້ານ ຄື ບ້ານໂພນຕ້ອງສະຫວາດ, ໂພນຕ້ອງຈອມມະນີ, ໂພນສະຫວ່າງ, ບ້ານທົ່ງສາງນາງ, ບ້ານສີດຳດວນ, ບ້ານສີບຸນເຮືອງ, ບ້ານຮ່ອງແສງ, ບ້ານຮ່ອງໄກ່ແກ້ວ ແລະ ບ້ານດົງປະແຫຼບ. ມີພົນລະເມືອງທັງໝົດ 22,698 ຄົນ, ມີຢູ່ 3,664 ຄອບຄົວ, 3,041 ຫຼັງຄາເຮືອນ. ທັງເກົ້າບ້ານລ້ວນແຕ່ໄດ້ຮັບການຢັ້ງຢືນເປັນບ້ານພັດທະນາ, ບ້ານປ້ອງກັນຄວາມສະຫງົບດີ, ບ້ານປະຕິບັດກົດໝາຍດີ, ບ້ານວັດທະນະທຳ ແລະ ບ້ານປ້ອງກັນຊາດເຂັ້ມແຂງ. ຄວາມພ້ອມໃນການຮອງຮັບການບໍລິການດ້ານບຸກຄະລາກອນ ໄດ້ຈັດວາງກົງຈັກບຸກຄະລາກອນເບື້ອງຕົ້ນ 12 ທ່ານ, ດ້ານເນື້ອໃນ ແລະ ນິຕິກຳ ໄດ້ອອກຂໍ້ຕົກລົງວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວ, ລວມທັງຂໍ້ຕົກລົງວ່າດ້ວຍການເກັບຄ່າທຳນຽມ ແລະ ຄ່າບໍລິການ ຜ່ານລະບົບເອເລັກໂຕນິກ ເຊັ່ນ ຄ່າບໍລິການ 55 ລາຍການ, ຄ່າທຳນຽມຊັບສິນ 14 ລາຍການ, ຄ່າທຳນຽມອາກອນ ເຈັດລາຍການ. ນອກນີ້ຍັງໄດ້ຝຶກອົບຮົມການນຳໃຊ້ລະບົບທັນສະໄໝເຂົ້າໃນການຄຸ້ມຄອງການເງິນ ແລະ ການບໍລິການປະຕູດຽວໃຫ້ແກ່ພະນັກງານ. ໃນພິທີຍັງໄດ້ມີການຜ່ານຂໍ້ຕົກລົງວ່າດ້ວຍການສ້າງຕັ້ງຕາແສງໂພນຕ້ອງ, ຜ່ານມະຕິຕົກລົງວ່າດ້ວຍການສ້າງຕັ້ງອົງຄະນະພັກຮາກຖານ ແລະ ຮັບຮອງເອົາຄະນະບໍລິຫານງານພັກຮາກຖານ. ພ້ອມກັນນີ້ຍັງໄດ້ຜ່ານຂໍ້ຕົກລົງແຕ່ງຕັ້ງປະທານ, ຮອງປະທານຄະນະກຳມະການປົກຄອງຕາແສງໂພນຕ້ອງ ແລະ ມະຕິອື່ນໆ. ໃນຕອນທ້າຍພິທີຍັງໄດ້ມີການມອບໃບຍ້ອງຍໍໃຫ້ພາກສ່ວນທຸລະກິດທີ່ປະກອບສ່ວນເຂົ້າໃນການສ້າງຕັ້ງຕາແສງ. ໃນໄລຍະປະຕິວັດສາດຂອງຊາດລາວເຮົາ, ມີບຸກຄົນຫຼາຍທ່ານທີ່ໄດ້ອຸທິດຊີວິດ ແລະ ເສຍສະຫຼະອັນສູງສົ່ງເພື່ອພາລະກິດຂອງຊາດ. ໃນນັ້ນ, ປະທານ ສຸພານຸວົງ ກໍແມ່ນບຸກຄົນສຳຄັນຜູ້ໜຶ່ງທີ່ປະຊາຊົນລາວຈົດຈຳໃນຖານະຜູ້ນຳທີ່ມີຄວາມຮັກຊາດ, ມີອຸດົມການ ແລະ ມີຄວາມມຸ່ງໝັ້ນຕໍ່ພາລະກິດປະຕິວັດ. ປະທານ ສຸພານຸວົງ ເກີດໃນວັນທີ 13 ກໍລະກົດ 1909 ທີ່ນະຄອນຫຼວງພະບາງ. ໃນໄວເດັກ, ເພິ່ນໄດ້ຮັບການສຶກສາຢ່າງດີ, ພ້ອມທັງມີໂອກາດຮຽນຮູ້ຈາກສະພາບສັງຄົມຮອບຂ້າງ. ການໄດ້ສຳຜັດກັບຊີວິດຂອງປະຊາຊົນຕັ້ງແຕ່ໄວໜຸ່ມ ໄດ້ຫຼໍ່ຫຼອມໃຫ້ເພິ່ນມີຄວາມເຂົ້າໃຈ ແລະ ມີຄວາມຫ່ວງໃຍຕໍ່ຊະຕາກຳຂອງປະເທດຊາດ. ດ້ວຍຄວາມຂະຫຍັນໝັ່ນພຽນ ແລະ ຄວາມສາມາດດ້ານການຮຽນ, ທ່ານ ສຸພານຸວົງ ໄດ້ສຶກສາຕໍ່ທັງຢູ່ຫວຽດນາມ ແລະ ຝຣັ່ງ. ເພິ່ນໄດ້ສຳເລັດການສຶກສາດ້ານວິສະວະກຳຂົວທາງ ແລະ ເປັນຄົນລາວຮຸ່ນທຳອິດທີ່ໄດ້ຮັບວິຊາຄວາມຮູ້ລະດັບສູງຈາກຕ່າງປະເທດ. ຄວາມຮູ້ທີ່ໄດ້ຮັບ ຂໍອະໄພທ່ານຜູ້ຊົມ, ຄວາມຮູ້ທີ່ໄດ້ຮັບບໍ່ພຽງແຕ່ເປັນຄວາມສຳເລັດສ່ວນຕົວ, ແຕ່ຍັງເປັນພື້ນຖານສຳຄັນທີ່ນຳໄປຮັບໃຊ້ປະເທດຊາດໃນພາຍຫຼັງ. ຫຼັງຈາກກັບຄືນມາຮັບໃຊ້ຊາດ, ປະທານສຸພານຸວົງໄດ້ເຂົ້າຮ່ວມວຽກງານທາງສັງຄົມ ແລະ ການເມືອງ. ຈາກຜູ້ທີ່ມີຄວາມຮູ້ດ້ານວິຊາການ, ເພິ່ນໄດ້ກາຍເປັນຜູ້ນຳທີ່ອຸທິດຕົນເພື່ອອະນາຄົດຂອງຊາດ, ເຊິ່ງໃນໄລຍະເວລາທີ່ປະເທດລາວປະສົບກັບຄວາມຫຍຸ້ງຍາກລຳບາກ, ເພິ່ນໄດ້ຢືນຄຽງຂ້າງປະຊາຊົນ ແລະ ເຂົ້າຮ່ວມພາລະກິດການຕໍ່ສູ້ເພື່ອເອກະລາດ ແລະ ອະທິປະໄຕຂອງຊາດ. ຄວາມກ້າຫານ, ຄວາມເດັດດ່ຽວ ແລະ ຄວາມອົດທົນ ໄດ້ກາຍເປັນຄຸນລັກສະນະສຳຄັນຂອງເພິ່ນໃນການນຳພາພາລະກິດໃນວັນທີ 1 ແລະ 2 ທັນວາ 1975. ກອງປະຊຸມໃຫຍ່ຜູ້ແທນປະຊາຊົນທົ່ວປະເທດ ໄດ້ເປີດຂຶ້ນຢູ່ນະຄອນຫຼວງວຽງຈັນ, ໄດ້ກາຍເປັນວັນແຫ່ງປະຫວັດສາດສຳຄັນ ແລະ ສະຖາປະນາລະບອບສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ. ກອງປະຊຸມໃຫຍ່ໄດ້ເປັນເອກະສັນແຕ່ງຕັ້ງປະທານສຸພານຸວົງເປັນປະທານປະເທດຄົນທຳອິດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ເປັນປະທານສະພາປະຊາຊົນສູງສຸດ. ປະທານສຸພານຸວົງບໍ່ພຽງແຕ່ເປັນຜູ້ນຳດ້ານການເມືອງ, ແຕ່ຍັງເປັນຕົວຢ່າງຂອງການນຳໃຊ້ຄວາມຮູ້ ແລະ ຄວາມສາມາດເພື່ອຮັບໃຊ້ສ່ວນລວມ. ຕະຫຼອດຊີວິດຂອງການເຄື່ອນໄຫວຂອງເພິ່ນໄດ້ຝາກຜົນງານ ແລະ ບົດຮຽນອັນລ້ຳຄ່າຫຼາຍດ້ານໃຫ້ແກ່ຄົນຮຸ່ນຫຼັງ. ນັ້ນແມ່ນບົດຮຽນດ້ານຄວາມຮັກຊາດ, ຄວາມເສຍສະຫຼະ, ຄວາມສາມັກຄີ ແລະ ຄວາມມຸ່ງໝັ້ນໃນການຮັບໃຊ້ປະເທດຊາດ. ເຖິງເພິ່ນຈະຈາກໄປແລ້ວ, ແຕ່ຊື່ສຽງ ແລະ ຄຸນງາມຄວາມດີຂອງປະທານສຸພານຸວົງ ຍັງຖືກຈາລຶກໄວ້ໃນປະຫວັດສາດຂອງຊາດລາວເຮົາ ແລະ ຈະຍືນຍົງຢູ່ໃນພາລະກິດປະຕິວັດຂອງພວກເຮົາຕະຫຼອດໄປ. ພິທີຈັດຂຶ້ນໃນວັນທີ 13 ກໍລະກົດ 2026 ທີ່ຫ້ອງການດັ່ງກ່າວ, ໂດຍການໃຫ້ກຽດເຂົ້າຮ່ວມເຜີຍແຜ່ຂອງທ່ານນາງ ວິໄລວອນ ຈັນທະລາຕີ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ມີທ່ານນາງ ວັນມະນີ ພິມມະສານ ຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ, ພ້ອມດ້ວຍສະມາຊິກພັກ ແລະ ພະນັກງານລັດຖະກອນພາຍໃນພະແນກດັ່ງກ່າວເຂົ້າຮ່ວມ. ທ່ານນາງ ວິໄລວອນ ຈັນທະລາຕີ ໄດ້ກ່າວວ່າ, ການເຜີຍແຜ່ຄັ້ງນີ້ກໍເພື່ອສ້າງຄວາມເປັນເອກະພາບ ແລະ ຄວາມຮັບຮູ້ເຂົ້າໃຈໃນການຈັດຕັ້ງເຊື່ອມຊຶມມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ເຊິ່ງຕິດພັນກັບມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ, ພ້ອມທັງນຳໄປຜັນຂະຫຍາຍເຂົ້າສູ່ວຽກງານຕົວຈິງໃນແຕ່ລະຂົງເຂດວຽກງານ, ສ້າງການຫັນປ່ຽນທີ່ແຂງແຮງ, ເລິກເຊິ່ງໄປຕາມທິດນຳຂອງພັກຢ່າງຖືກຕ້ອງສອດຄ່ອງ ແລະ ໜັກແໜ້ນ. ພ້ອມກັນນີ້ຈະໄດ້ພ້ອມກັນຮັບຟັງການເຜີຍແຜ່ເຊື່ອມຊຶມແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີຄັ້ງທີ 10 ແລະ ແຜນພັດທະນາເສດຖະກິດສັງຄົມ 5 ປີຂອງນະຄອນຫຼວງວຽງຈັນ, ຕິດພັນກັບມະຕິກອງປະຊຸມໃຫຍ່ຂອງຄະນະພັກຮາກຖານພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ, ລວມທັງແຜນພັດທະນາ. ທ່ານຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ຍັງເນັ້ນໃຫ້ບັນດາສະມາຊິກພັກ, ພະນັກງານຫຼັກແຫຼ່ງ ຕ້ອງມີຄວາມຮັບຜິດຊອບສູງ ແລະ ຈິງຈັງຕໍ່ການຈັດຕັ້ງຜັນຂະຫຍາຍແນວທາງແຜນນະໂຍບາຍທີ່ກອງປະຊຸມຄັ້ງໃຫຍ່ນີ້ວາງອອກໃຫ້ປາກົດຜົນເປັນຈິງ, ຮັບປະກັນໃຫ້ຄະນະພັກແຕ່ລະຂັ້ນ, ສະມາຊິກພັກ, ພະນັກງານ ສ້າງຄວາມຮັບຮູ້ເຂົ້າໃຈ ແລະ ມີຄວາມເປັນເອກະພາບ, ກຳແໜ້ນເນື້ອໃນມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ. ສຳລັບເນື້ອໃນຈິດໃຈສຳຄັນຂອງບົດລາຍງານການເມືອງ ປະກອບມີສີ່ເນື້ອໃນຕົ້ນຕໍຄື: ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນກ້າວສູ່ສັງຄົມນິຍົມ. ພ້ອມກັນນັ້ນຍັງໄດ້ເຜີຍແຜ່ຄວາມໝາຍສຳຄັນຂອງກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ, ເຊິ່ງເປັນຂີດໝາຍສຳຄັນແຫ່ງການນຳພາຂອງອົງຄະນະພັກນະຄອນຫຼວງວຽງຈັນ ທີ່ໄດ້ນຳພາປະຊາຊົນບັນດາເຜົ່າກ້າວຂຶ້ນຕາມເສັ້ນທາງຂອງພັກຢ່າງສະຫວ່າງໄສວ, ພ້ອມທັງກຳນົດທິດທາງ, ຄາດໝາຍຍຸດທະສາດແຕ່ລະດ້ານເພື່ອພັດທະນານະຄອນຫຼວງວຽງຈັນ ແຕ່ນີ້ຈົນຮອດປີ 2030. ໃນຕອນເຊົ້າຂອງວັນທີ 13 ກໍລະກົດ 2026 ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ, ພ້ອມດ້ວຍການນຳຈາກສູນກາງແຂວງຫຼວງພະບາງ ໄດ້ເຂົ້າວາງກະຕ່າດອກໄມ້ຢູ່ຕໍ່ໜ້າຮູບປັ້ນຫຼໍ່ປະທານສຸພານຸວົງ ເນື່ອງໃນໂອກາດວັນເກີດຄົບຮອບ 117 ປີ 13 ກໍລະກົດ 1909 ເຖິງ 13 ກໍລະກົດ 2026 ເພື່ອເປັນການສະແດງຄວາມຮູ້ບຸນຄຸນ ແລະ ລະນຶກເຖິງຄຸນງາມຄວາມດີ, ຜົນງານອັນຍິ່ງໃຫຍ່ຂອງປະທານສຸພານຸວົງ ທີ່ໄດ້ອຸທິດຕະຫຼອດຊີວິດເພື່ອປະເທດຊາດ, ເພື່ອການປະຕິວັດຂອງພວກເຮົາ. ເມື່ອຫວນຄືນຊີວິດຕອນເຍົາໄວຂອງປະທານສຸພານຸວົງ, ເຊິ່ງເພິ່ນໄດ້ກຳເນີດໃນຄອບຄົວທີ່ເປັນເຊື້ອເຈົ້າລາຊະວົງ, ເປັນໂອລົດຂອງເຈົ້າມະຫາອຸປະລາດ ບຸນຄົງ ແລະ ໝ່ອມຄຳອ້ວນ, ເກີດເມື່ອວັນທີ 13 ກໍລະກົດ 1909 ທີ່ແຂວງຫຼວງພະບາງ. ປະທານສຸພານຸວົງແມ່ນໜຶ່ງໃນບັນດາຜູ້ນຳຂອງພັກລັດເຮົາ ທີ່ໄດ້ສ້າງຜົນງານອັນລ້ຳຄ່າ, ມີຄຸນງາມຄວາມດີຢ່າງຫຼວງຫຼາຍຕໍ່ປະເທດຊາດ, ປະກອບສ່ວນເຂົ້າໃນການນຳພາລວມໝູ່ຂອງພັກ, ແນວລາວຮັກຊາດ ເພື່ອໄຊຊະນະຂອງພາລະກິດຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ, ກໍຄືພາລະກິດປົກປັກຮັກສາລະບອບໃໝ່ ເພື່ອຄວາມຢູ່ດີກິນດີຂອງປະຊາຊົນລາວບັນດາເຜົ່າ. ປະທານສຸພານຸວົງແມ່ນປັນຍາຊົນຜູ້ຍິ່ງໃຫຍ່, ເປັນເຊື້ອເຈົ້າຜູ້ໜຶ່ງທີ່ມີນ້ຳໃຈຮັກຊາດອັນດູດດື່ມ, ຈິດໃຈຕໍ່ສູ້ທີ່ອາດຫານກ້າແກ່ນ ແລະ ນ້ຳໃຈເສຍສະຫຼະອັນສູງສົ່ງ ເພື່ອຊາດ, ເພື່ອປະຊາຊົນ. ເຖິງເພິ່ນຈະຈາກພວກເຮົາໄປແລ້ວ, ແຕ່ຄຸນງາມຄວາມດີ ແລະ ຜົນງານອັນຍິ່ງໃຫຍ່ຂອງປະທານສຸພານຸວົງ ຈະຍືນຍົງໃນພາລະກິດປະຕິວັດຕະຫຼອດໄປນັ້ນເອງ. ເຈົ້າໜ້າທີ່ໜ່ວຍງານຄຸ້ມຄອງຄົນຕ່າງປະເທດ ແລະ ທ່ອງທ່ຽວ ພະແນກສັນຕິບານ ກອງບັນຊາການ ປກສ ເມືອງນາຊາຍທອງ ໄດ້ລົງສົມທົບກັບ ປກສ ກຸ່ມ ແລະ ອຳນາດການປົກຄອງບ້ານ ລົງແກ້ໄຂມ້າງສະແກມເມີຢູ່ສາມຈຸດ ທີ່ວ່າຂຶ້ນກັບເມືອງນາຊາຍທອງ ໃນວັນທີ 7 ກໍລະກົດ 2026. ຈຸດທີໜຶ່ງ ໄດ້ລົງສົມທົບກັບ ປກສ ກຸ່ມນາຂ່າ ແລະ ອຳນາດການປົກຄອງບ້ານໂພນມ່ວງ ກວດເຮືອນໃຫ້ເຊົ່າ, ໄດ້ພົບເຫັນ ແລະ ກໍກັກຕົວເປົ້າໝາຍໄດ້ 13 ຄົນ, ເປັນເພດຍິງໜຶ່ງຄົນ, ເປັນຄົນສັນຊາດຈີນ, ພ້ອມຍຶດເຄື່ອງຂອງກາງໄດ້ຄື ຄອມພິວເຕີໂນ້ດບຸກໜຶ່ງໜ່ວຍ, ໂທລະສັບມືຖື 74 ໜ່ວຍ, ພາສປອດສອງຫົວ, ໃບຂັບຂີ່ຈີນສາມໃບ, ບັດແຮງງານກຳປູເຈຍສອງບັດ ແລະ ອື່ນໆ. ຈຸດທີສອງ ແມ່ນໄດ້ສົມທົບກັບ ປກສ ກຸ່ມນາຊາຍ ແລະ ອຳນາດການປົກຄອງບ້ານໜອງຍາວ ລົງກວດກາເຮືອນໃຫ້ເຊົ່າຢູ່ບ້ານໜອງຍາວ, ໄດ້ພົບເຫັນ ແລະ ກໍກັກຕົວເປົ້າໝາຍໄດ້ແປດຄົນ, ສັນຊາດຈີນ, ພ້ອມຂອງກາງໂທລະສັບມືຖື 24 ໜ່ວຍ, ຄອມພິວເຕີຕັ້ງໂຕະໜຶ່ງຊຸດ, ໄອແພັດໜຶ່ງໜ່ວຍ, ບັດອະນຸຍາດເຮັດວຽກສາມຫົວ, ບັດອະນຸຍາດພັກເຊົາສາມຫົວ, ພາສປອດຫ້າຫົວ ແລະ ກະແຈລົດໃຫຍ່ອີກໜຶ່ງອັນ. ສຳລັບຈຸດທີສາມ ແມ່ນໄດ້ສົມທົບກັບພະແນກຕຳຫຼວດ ປກສ ກຸ່ມອີໄລ ແລະ ອຳນາດການປົກຄອງບ້ານຫ້ວຍນ້ຳເຢັນ ລົງກວດກາເຮືອນພັກແຫ່ງໜຶ່ງຢູ່ບ້ານຫ້ວຍນ້ຳເຢັນ, ພົບເຫັນ ແລະ ກັກຕົວເປົ້າໝາຍໄດ້ 14 ຄົນ, ຍິງສາມຄົນ, ເຊື້ອຊາດສັນຊາດຫວຽດນາມ, ພ້ອມຂອງກາງມີໂທລະສັບ 113 ໜ່ວຍ, ຄອມພິວເຕີຕັ້ງໂຕະໜຶ່ງຊຸດ ແລະ ພາສປອດສອງຫົວ. ປັດຈຸບັນເຈົ້າໜ້າທີ່ກອງບັນຊາການ ປກສ ເມືອງນາຊາຍທອງ ໄດ້ກັກຕົວເປົ້າໝາຍໄວ້ຄ້າຍຄຸມຂັງຊົ່ວຄາວ ກອງບັນຊາການ ປກສ ເມືອງນາຊາຍທອງ ເພື່ອສືບຕໍ່ດຳເນີນການສືບສວນສອບສວນ, ຂະຫຍາຍຜົນຄະດີໃຫ້ມີຄວາມກະຈ່າງແຈ້ງຕາມຂັ້ນຕອນຂອງກົດໝາຍຕໍ່ໄປ, ທ່ານຜູ້ຊົມ. ໃນວັນທີ 9 ກໍລະກົດຜ່ານມານີ້, ທ່ານ ຈັນທອງ ຕະວະນິກອນ, ຫົວໜ້າຂະແໜງລ້ຽງສັດ ແລະ ການປະມົງ ພະແນກກະສິກຳ ແລະ ສິ່ງແວດລ້ອມ ກ່າວວ່າ ການໃຫ້ວັກຊີນປ້ອງກັນພະຍາດສັດ ແລະ ຂຶ້ນທະບຽນສັດໃຫຍ່ ເປັນການຈັດຕັ້ງຜັນຂະຫຍາຍຕາມນິຕິກຳຂັ້ນສູນກາງ ໃຫ້ປາກົດຜົນເປັນຈິງ. ໃນນີ້ໄດ້ມີການຮ່ວມມືກັນລະຫວ່າງພາກລັດ ແລະ ໂຄງການ, ເຊິ່ງຝ່າຍພາກລັດມີໜ້າທີ່ໃນການນຳພາຊີ້ນຳ ແລະ ຈັດຕັ້ງປະຕິບັດ, ພ້ອມທັງຕິດຕາມກວດກາ ແລະ ຊຸກຍູ້ການເຄື່ອນໄຫວວຽກງານຂອງໂຄງການ. ການຈັດຕັ້ງປະຕິບັດເປັນຄັ້ງທຳອິດ ແລະ ຈະເປັນຕົວແບບໃຫ້ແກ່ການເຄື່ອນໄຫວຈັດຕັ້ງປະຕິບັດຢູ່ຈຸດອື່ນໆໃນຕໍ່ໜ້າ. ທ່ານ ບຸນຊູ ດວງພະສິດ ຄະນະໂຄງການ, ຜູ້ປະສານງານປະຈຳພາກເໜືອຂອງໂຄງການຄວບຄຸມ ແລະ ຕ້ານການລະບາດພະຍາດສັດໃຫຍ່ ກ່າວວ່າ, ພາຍຫຼັງສຳເລັດການສັກຢາກັນພະຍາດສັດ ແລະ ຂຶ້ນທະບຽນສັດໃຫຍ່ໃນຄັ້ງນີ້ແລ້ວ, ຍັງຈະສືບຕໍ່ມອບໃຫ້ຂະແໜງການກ່ຽວຂ້ອງ ຈັດຕັ້ງປະຕິບັດຢູ່ບັນດາບ້ານເປົ້າໝາຍຂອງແຕ່ລະເມືອງພາຍໃນແຂວງ, ເຊິ່ງຄາດວ່າເປົ້າໝາຍລວມຈະໃຫ້ໄດ້ຄື ງົວ 300,000 ໂຕ, ຄວາຍ 200,000 ໂຕ ແລະ ແບ້ຈຳນວນໜຶ່ງ, ເຊິ່ງໂຄງການດັ່ງກ່າວເປັນການຮ່ວມມືລະຫວ່າງພາກລັດກັບເອກະຊົນ. ໃນນີ້ພາກລັດຖືຫຸ້ນ 51 ສ່ວນຮ້ອຍ ແລະ ເອກະຊົນ 49 ສ່ວນຮ້ອຍ, ໂດຍແບ່ງອອກເປັນສາມພາກໃນຂອບເຂດທົ່ວປະເທດ. ສະເພາະພາກເໜືອແມ່ນຄວບຄຸມຫົກແຂວງຄື ແຂວງອຸດົມໄຊ, ຫຼວງພະບາງ, ຜົ້ງສາລີ, ບໍ່ແກ້ວ, ຫຼວງນ້ຳທາ ແລະ ແຂວງຫົວພັນ. ໂຄງການມີໜ້າທີ່ໃນການສະໜອງງົບປະມານ, ເຄື່ອງມື, ພາຫະນະ, ອຸປະກອນ, ຢາ ແລະ ສິ່ງອຳນວຍຄວາມສະດວກອື່ນໆ ໃຫ້ແກ່ວິຊາການໃນການລົງຈັດຕັ້ງປະຕິບັດຕົວຈິງ, ເຊິ່ງຈຸດປະສົງຂອງໂຄງການເພື່ອເປັນການຄວບຄຸມປ້ອງກັນການລະບາດຂອງພະຍາດໃນສັດໃຫຍ່, ໂດຍສະເພາະແມ່ນງົວ, ຄວາຍ, ແບ້ ແລະ ຂຶ້ນທະບຽນສັດໃຫ້ເຂົ້າສູ່ລະບົບທີ່ສາມາດຕິດຕາມ, ກວດກາ, ຮູ້ໄດ້ເຖິງປະຫວັດຂອງສັດ ແລະ ເຈົ້າຂອງສັດ, ຫຼີກລ່ຽງການຄ້າຂາຍ, ນຳເຂົ້າ ແລະ ສົ່ງອອກສັດໃຫຍ່ທີ່ຜິດກົດໝາຍ. ນອກນັ້ນຍັງເປັນການປ້ອງກັນຜູ້ບໍລິໂພກໃຫ້ໄດ້ຮັບປະທານຊີ້ນສັດໃຫຍ່ທີ່ມີຄຸນນະພາບ ແລະ ປອດໄພຈາກເຊື້ອພະຍາດ ແລະ ສານເຄມີຕ່າງໆ. ສຳລັບການສັກຢາວັກຊີນກັນພະຍາດສັດ ແລະ ຂຶ້ນທະບຽນສັດໃຫຍ່ ຈະຄິດໄລ່ຄ່າບໍລິການສະເພາະງົວຄວາຍແມ່ນ 190,000 ກີບຕໍ່ໂຕ. ໃນນີ້ຈະຄິດໄລ່ໃຫ້ແກ່ວິຊາການ 30,000 ກີບ, ພາກລັດ 9,000 ກີບ ແລະ ແບ້ 100,000 ກີບຕໍ່ໂຕ, ຄ່າບໍລິການ 17,500 ກີບ. ສ່ວນທີ່ເຫຼືອແມ່ນມອບໃຫ້ແກ່ໂຄງການນຳໃຊ້ເຂົ້າໃນການບໍລິຫານ ກໍຄືຈັດຊື້ອຸປະກອນ ແລະ ຢາສັດຕະວະແພດ ສະໜອງໃຫ້ແກ່ວິຊາການຕໍ່ໄປໃຫ້ມີຄວາມຍືນຍົງ. ກອງປະຊຸມສະຫຼຸບວຽກງານປ້ອງກັນຄວາມສະຫງົບຮອບດ້ານໃນໄລຍະ 6 ເດືອນຕົ້ນປີ ຂອງກອງບັນຊາການປ້ອງກັນຄວາມສະຫງົບເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໄດ້ຍົກໃຫ້ເຫັນເປົ້າໝາຍທີ່ສືບຕໍ່ເຄື່ອນໄຫວສ້າງຄວາມບໍ່ສະຫງົບຢູ່ພາຍໃນເມືອງ, ເຊິ່ງມີຫຼາຍເຫດການທີ່ເກີດຂຶ້ນ ໄດ້ສົ່ງຜົນກະທົບຕໍ່ການພັດທະນາເສດຖະກິດສັງຄົມ ແລະ ເປັນໄພຂົ່ມຂູ່ຕໍ່ການດຳລົງຊີວິດຂອງປະຊາຊົນ. ເຊິ່ງໃນໄລຍະ 6 ເດືອນທີ່ຜ່ານມາ, ທາງເຈົ້າໜ້າທີ່ເມືອງຫາດຊາຍຟອງໄດ້ສຸມໃສ່ປະຕິບັດສີ່ຄາດໝາຍ, ເຈັດວຽກງານຈຸດສຸມ ຕາມແຜນການທີ່ວາງໄວ້ໃນປີ 2026 ນັ້ນກໍຄືການຮັກສາຄວາມສະຫງົບ, ຕິດຕາມກວດກາກຸ່ມຄົນຕ່າງໆທີ່ມີການເຄື່ອນໄຫວແອບແຝງ, ສືບຂ່າວກຳແໜ້ນເປົ້າໝາຍໂດຍສົມທົບກັບ ປກສ ກຸ່ມບ້ານ ແລະ ໄດ້ພົບເຫັນບັນຫາຄວາມບໍ່ສະຫງົບຕາມຊາຍແດນແມ່ນ້ຳຂອງລາວ-ໄທ, ເຊິ່ງເຫດການທີ່ເກີດຂຶ້ນແມ່ນບັນຫາການລ່ວງລະເມີດຊາຍແດນ, ການລັກລອບເຂົ້າອອກເມືອງທີ່ຜິດກົດໝາຍ ແລະ ໃນນັ້ນກໍພົບວ່າມີການຄ້າຂາຍ, ຂົນສົ່ງສິ່ງເສບຕິດທີ່ຜິດກົດໝາຍຂອງບຸກຄົນຢູ່ພາຍໃນເມືອງ ແລະ ຕ່າງເມືອງໃນນະຄອນຫຼວງວຽງຈັນ, ແຕ່ທັງໝົດແມ່ນສາມາດແກ້ໄຂໄດ້. ເຊິ່ງໃນໄລຍະ 6 ເດືອນຕົ້ນປີ ມີປາກົດການຫຍໍ້ທໍ້ທັງໝົດ 83 ເລື່ອງ, ແກ້ໄຂໄດ້ 42 ເລື່ອງ, ກັກຕົວໄດ້ 91 ຄົນ, ຜົນເສຍຫາຍມີລົດຈັກສາມຄັນ, ຄົນເສຍຊີວິດສາມຄົນ, ລົດບັນທຸກໄຟໄໝ້ໜຶ່ງຄັນ, ເງິນ 53 ລ້ານກີບ, ຕູ້ເຊບສອງໜ່ວຍ, ຄຳຮູບປະພັນ 9 ບາດ ແລະ ຊັບສິນອື່ນໆອີກ, ໄດ້ຮັບຄຳຮ້ອງຟ້ອງ ແລະ ແຈ້ງຄວາມ 47 ເລື່ອງ, ສໍ້ໂກງທາງອອນລາຍ 29 ເລື່ອງ, ສໍ້ໂກງຊັບພົນລະເມືອງເຈັດເລື່ອງ, ງັດແງະລັກຊັບພົນລະເມືອງ 11 ເລື່ອງ. ປະເພດຂອງກາງທີ່ຍຶດໄດ້ມີຢາບ້າ 4,747 ເມັດ, ປືນສັ້ນສອງກະບອກ, ມີຄໍລາເຈນ, ຢາສູບໄຟຟ້າ 20 ຫຼອດ, ໃບກະທ່ອມ 137.7 ກິໂລ, ນ້ຳກະທ່ອມ 25 ຕຸກ, ຢາໄອສ໌ 51 ຖົງນ້ອຍ ແລະ ອື່ນໆ. ນອກນີ້ຍັງມີບັນຫາອຸບັດຕິເຫດເກີດຂຶ້ນທັງໝົດ 53 ລາຍ, ເຊິ່ງທຽບໃສ່ປີ 2025 ແມ່ນເພີ່ມຂຶ້ນ 22 ລາຍ, ເສຍຊີວິດຫ້າຄົນ. ແລະ ໃນກອງປະຊຸມຍັງໄດ້ມອບໃບຍ້ອງຍໍຂັ້ນນະຄອນຫຼວງວຽງຈັນໃຫ້ແກ່ກົມກອງ ແລະ ບຸກຄົນທີ່ມີຜົນງານດີເດັ່ນປະກອບສ່ວນເຂົ້າໃນງານມະຫະກຳກິລາແຫ່ງຊາດຄັ້ງທີ 13 ຈຳນວນ 71 ທ່ານຕື່ມອີກ. ອີງຕາມການລາຍງານຂອງເຈົ້າໜ້າທີ່ວິຊາສະເພາະພະແນກຕຳຫຼວດຄຸ້ມຄອງຄົນຕ່າງປະເທດ ຫ້ອງສັນຕິບານ ປກສ ແຂວງຈຳປາສັກ ໃຫ້ຮູ້ວ່າ ໃນຄ່ຳວັນທີ 8 ກໍລະກົດ 2026 ເວລາ 10 ໂມງ, ເຈົ້າໜ້າທີ່ວິຊາສະເພາະພະແນກຕຳຫຼວດຄຸ້ມຄອງຄົນຕ່າງປະເທດ ຫ້ອງສັນຕິບານ ປກສ ແຂວງຈຳປາສັກ ໄດ້ຮັບການລາຍງານຈາກພົນລະເມືອງດີ ວ່າອາດຈະມີການກໍ່ອາຊະຍາກຳຜ່ານລະບົບຄອມພິວເຕີ ຢູ່ທີ່ເຂດບ້ານຫ້ວຍພື້ນ ເມືອງບາຈຽງຈະເລີນສຸກ ແຂວງຈຳປາສັກ. ຈາກນັ້ນຈຶ່ງໄດ້ຂໍທິດຊີ້ນຳຈາກຜູ້ບັນຊາການ ພ້ອມຮວບຮວມກຳລັງພົນວິຊາສະເພາະ ສົມທົບກັບເຈົ້າໜ້າທີ່ກອງບັນຊາການ ປກສ ເມືອງບາຈຽງຈະເລີນສຸກ, ຕາແສງໜອງໄຊ ແລະ ອຳນາດການປົກຄອງບ້ານຫ້ວຍພື້ນດັ່ງກ່າວ ເມືອງບາຈຽງຈະເລີນສຸກ ແຂວງຈຳປາສັກ ໄດ້ເຂົ້າກວດກາເປົ້າໝາຍສົງໄສ ເຊິ່ງແມ່ນໂຮງງານປຸງແຕ່ງໄມ້ບົວລະພັນ ຕັ້ງຢູ່ທີ່ບ້ານຫ້ວຍພື້ນ ເມືອງບາຈຽງຈະເລີນສຸກ ແຂວງຈຳປາສັກ. ຜ່ານການກວດກາພົບເຫັນຜູ້ຖືກສົງໄສເປັນຄົນຕ່າງປະເທດ, ເຊິ່ງເຈົ້າໜ້າທີ່ສາມາດຄວບຄຸມຜູ້ຖືກສົງໄສໄດ້ 80 ຄົນດ້ວຍກັນ. ໃນນັ້ນເປັນສັນຊາດອູການດາ 61 ຄົນ, ສັນຊາດເຄນຢາ 12 ຄົນ, ສັນຊາດມາເລເຊຍຫົກຄົນ ແລະ ສັນຊາດເຄເມຣູນໜຶ່ງຄົນ, ພ້ອມກັບເຄື່ອງຂອງກາງ, ຄອມພິວເຕີຕັ້ງໂຕະ 80 ໜ່ວຍ, ໂນ້ດບຸກສາມໜ່ວຍ, ໂທລະສັບ 61 ໜ່ວຍ, ເຄື່ອງຮັບໃຊ້ອື່ນໆອີກຈຳນວນໜຶ່ງ. ສ່ວນຄະດີດັ່ງກ່າວຍັງຢູ່ໃນຂັ້ນຕອນການດຳເນີນການສືບ. ຂໍແຈ້ງຂ່າວຈັດງານບຸນຜ້າປ່າສາມັກຄີທີ່ວັດພະເຈົ້າໃຫຍ່ໄຊທານີສິລິມົງຄຸນ ບ້ານໜອງພະຍາ ເມືອງໄຊທານີ ນະຄອນຫຼວງວຽງຈັນ ໃນລະຫວ່າງວັນທີ 15 ຫາ 19 ກໍລະກົດ 2026 ເພື່ອລະດົມທຶນສົ່ງເສີມ ແລະ ຊຸກຍູ້ການເຄື່ອນໄຫວວຽກງານຂອງກຳມາທິການ ໃຫ້ສາມາດດຳເນີນໄປຢ່າງຕໍ່ເນື່ອງ ແລະ ມີປະສິດທິຜົນ. ເຊິ່ງພາຍໃນງານຕະຫຼອດ 5 ວັນ ຈະມີການຕັ້ງກອງຜ້າປ່າ, ຮັບໂມທະນາທານ, ໄຫວ້ພະ, ສູດມົນ, ປະຕິບັດທຳ, ຟັງພະທຳມະເທດສະໜາ, ອົບຮົມທຳມະ ແລະ ເສວະນາທຳ. ພິເສດໃນວັນເສົາທີ 18 ກໍລະກົດ 2026 ຈະມີຂະບວນແຫ່ຕົ້ນຜ້າປ່າສາມັກຄີ ຈຳນວນ 2569 ຕົ້ນຢ່າງຍິ່ງໃຫຍ່ ແລະ ໃນວັນອາທິດທີ 19 ກໍລະກົດ 2026 ເວລາ 8 ໂມງ 00 ນາທີ ຈະມີພິທີຖວາຍສັງຄະທານ ແລະ ໃສ່ບາດພະສົງຈຳນວນ 88 ອົງ ເພື່ອເປັນສິລິມົງຄຸນ ແລະ ເປັນອັນສຳເລັດພິທີ. ດັ່ງນັ້ນຈຶ່ງຂໍເຊີນຊວນພຸດທະສາສະນິກະຊົນ, ຜູ້ມີຈິດສັດທາ ແລະ ຜູ້ໃຈບຸນທຸກທ່ານ ເຂົ້າຮ່ວມງານບຸນຜ້າປ່າສາມັກຄີຄັ້ງນີ້ ເພື່ອຮ່ວມສືບສານຮີດຄອງປະເພນີອັນດີງາມ ແລະ ຮ່ວມສັ່ງສົມບຸນກຸສົນ. ຜູ້ປະສົງຮ່ວມໂມທະນາບຸນສາມາດບໍລິຈາກຜ່ານບັນຊີຂອງກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານ ຫຼື ສອບຖາມລາຍລະອຽດເພີ່ມຕື່ມໄດ້ທີ່ເບີໂທຕິດຕໍ່ 22228443 92899939. ຂໍແຈ້ງຂ່າວຈັດງານບຸນຜ້າປ່າສາມັກຄີທີ່ວັດພະເຈົ້າໃຫຍ່ໄຊທານີສິລິມົງຄຸນ ບ້ານໜອງພະຍາ ເມືອງໄຊທານີ ນະຄອນຫຼວງວຽງຈັນ ໃນລະຫວ່າງວັນທີ 15 ຫາ 19 ກໍລະກົດ 2026 ເພື່ອລະດົມທຶນສົ່ງເສີມ ແລະ ຊຸກຍູ້ການເຄື່ອນໄຫວວຽກງານຂອງກຳມາທິການ ໃຫ້ສາມາດດຳເນີນໄປຢ່າງຕໍ່ເນື່ອງ ແລະ ມີປະສິດທິຜົນ. ເຊິ່ງພາຍໃນງານຕະຫຼອດ 5 ວັນ ຈະມີການຕັ້ງກອງຜ້າປ່າ, ຮັບໂມທະນາທານ, ໄຫວ້ພະ, ສູດມົນ, ປະຕິບັດທຳ, ຟັງພະທຳມະເທດສະໜາ, ອົບຮົມທຳມະ ແລະ ເສວະນາທຳ. ພິເສດໃນວັນເສົາທີ 18 ກໍລະກົດ 2026 ຈະມີຂະບວນແຫ່ຕົ້ນຜ້າປ່າສາມັກຄີ ຈຳນວນ 2569 ຕົ້ນຢ່າງຍິ່ງໃຫຍ່ ແລະ ໃນວັນອາທິດທີ 19 ກໍລະກົດ 2026 ເວລາ 8 ໂມງ 00 ນາທີ ຈະມີພິທີຖວາຍສັງຄະທານ ແລະ ໃສ່ບາດພະສົງຈຳນວນ 88 ອົງ ເພື່ອເປັນສິລິມົງຄຸນ ແລະ ເປັນອັນສຳເລັດພິທີ. ດັ່ງນັ້ນຈຶ່ງຂໍເຊີນຊວນພຸດທະສາສະນິກະຊົນ, ຜູ້ມີຈິດສັດທາ ແລະ ຜູ້ໃຈບຸນທຸກທ່ານ ເຂົ້າຮ່ວມງານບຸນຜ້າປ່າສາມັກຄີຄັ້ງນີ້ ເພື່ອຮ່ວມສືບສານຮີດຄອງປະເພນີອັນດີງາມ ແລະ ຮ່ວມສັ່ງສົມບຸນກຸສົນ. ຜູ້ປະສົງຮ່ວມໂມທະນາບຸນສາມາດບໍລິຈາກຜ່ານບັນຊີຂອງກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານ ຫຼື ສອບຖາມລາຍລະອຽດເພີ່ມຕື່ມໄດ້ທີ່ເບີໂທຕິດຕໍ່ 22228443 92899939. ວັນທີ 9 ກໍລະກົດ 2026 ໄດ້ມີພິທີປະກາດສ້າງຕັ້ງຕາແສງດົງບັງ ເມືອງໄຊທານີ ນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານ ທະວີໄຊ ເໝົາຊົມພູ ຮອງເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ, ມີທ່ານ ວຽງຄຳ ສີຫາໂຄດ ເລຂາພັກເມືອງໄຊທານີ ພ້ອມດ້ວຍການຈັດຕັ້ງຂັ້ນບ້ານ ແລະ ພໍ່ແມ່ປະຊາຊົນເຂົ້າຮ່ວມ. ການສ້າງຕັ້ງຕາແສງດົງບັງແມ່ນເປັນຕາແສງທີ 4 ຂອງເມືອງໄຊທານີ ເຊິ່ງຫ່າງຈາກສຳນັກງານປົກຄອງເມືອງໄຊທານີ 12 ກິໂລແມັດ, ມີສຳນັກງານຕັ້ງຢູ່ບ້ານດົງບັງ, ທິດເໜືອຕິດກັບຕາແສງຊ້າງມີໄຊ, ທິດໃຕ້ຕິດກັບຕາແສງຫົວຊຽງ, ທິດຕາເວັນອອກຕິດກັບເມືອງປາກງື່ມ ແລະ ທິດຕາເວັນຕົກຕິດກັບຕາແສງສີວິໄລ ແລະ ຕາແສງທ່າງ່ອນ. ປະກອບມີ 17 ບ້ານ ຄື ບ້ານດົງບັງ, ບ້ານນາສາລາ, ບ້ານໂນນແຕ້, ບ້ານໂພນຕ້ອງ, ບ້ານທ່າດອກຄຳ, ບ້ານໂພນງາມ 1, ບ້ານໂພນງາມ 2, ບ້ານນາພອກ, ບ້ານປາກຊາບເກົ່າ, ບ້ານປາກຊາບໃໝ່, ບ້ານໜອງສອງຫ້ອງ, ບ້ານຫາດວຽງຄຳ, ບ້ານແສນອຸດົມ, ບ້ານສົມສະໄໝ, ບ້ານປ່າໄລ່, ບ້ານດຸນອຽນ ແລະ ບ້ານນາຂາວ. ມີພົນລະເມືອງທັງໝົດ 29,794 ຄົນ, ມີ 4,766 ຄອບຄົວ ແລະ 306 ໜ່ວຍ. ໃນຕອນທ້າຍຂອງພິທີຍັງໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກນະຄອນຫຼວງວຽງຈັນ ວ່າດ້ວຍການສ້າງຕັ້ງຄະນະພັກຮາກຖານຕາແສງດົງບັງ ແລະ ຂໍ້ຕົກລົງແຕ່ງຕັ້ງບຸກຄະລາກອນຂອງຕາແສງຕື່ມອີກ. ເຈົ້າ ທ່ານຜູ້ຊົມ ແລະ ທີ່ຜ່ານໄປນັ້ນກໍແມ່ນວຽກງານການແຕ່ງຕັ້ງຕາແສງດົງບັງ ກໍຖືວ່າເປັນຕາແສງທີ 4 ຂອງເມືອງໄຊທານີ. ເຈົ້າ ທ່ານຜູ້ຊົມທີ່ເຄົາລົບ, ຕໍ່ຈາກວຽກງານດັ່ງກ່າວແລ້ວ, ຂ່າວນີ້ຈະນຳທ່ານຜູ້ຊົມມາຕິດຕາມວຽກງານຂອງສຶກສາທິການກັນແດ່ທ່ານຜູ້ຊົມ, ເຊິ່ງວ່າຫ້ອງການສຶກສາທິການ ແລະ ກິລາເມືອງໄຊທານີ ຈັດພິທີສະຫຼຸບຜົນການສອບເສັງເລື່ອນຂັ້ນ ແລະ ຈົບຊັ້ນປະຖົມ ປ.5 ແລະ ກໍຊັ້ນມັດທະຍົມຕອນຕົ້ນ ມ.4 ສົກຮຽນ 2025 ຫາ 2026 ເຊິ່ງໃນນັ້ນມີ 28 ນ້ອງທີ່ໄດ້ຮັບໃບປະກາດແດງ. ພິທີຈັດຂຶ້ນໃນວັນທີ 10 ກໍລະກົດ 2026 ທີ່ສູນວາງສະແດງສິນຄ້າລາວໄອເຕັກ ໂດຍການເຂົ້າຮ່ວມຂອງທ່ານ ຄຳເຫວີຍ ສິງຫາຄຳ ຮ ຮອງປະທານຄະນະກຳມະການປົກຄອງເມືອງໄຊທານີ ທ່ານ ສົມສີ ຫຼວງພະຈັນ, ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ມີທ່ານ ດາວອນ ສິມມາລາວົງ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງໄຊທານີ, ພ້ອມດ້ວຍຄະນະອຳນວຍການໂຮງຮຽນພາກລັດ, ພາກເອກະຊົນ ແລະ ພະນັກງານຄູອາຈານ, ພໍ່ແມ່ຜູ້ປົກຄອງ ແລະ ນັກຮຽນເຂົ້າຮ່ວມ. ສຳລັບຜົນການສອບເສັງເລື່ອນຂັ້ນ ແລະ ຈົບຊັ້ນປະຖົມ ປ.1 ຫາ ປ.5 ແມ່ນໄດ້ສົມບູນທັງໝົດ 24,207 ຄົນ. ການສອບເສັງຈົບຊັ້ນປະຖົມສຶກສາ ປ.5 ຜ່ານມາແມ່ນໄດ້ອອກແຈ້ງການໃຫ້ຜູ້ອຳນວຍການໂຮງຮຽນກ່ຽວກັບການຂຶ້ນທະບຽນນັກສອບເສັງ, ຈັດແບ່ງສູນສອບເສັງອອກເປັນ 12 ສູນ, ມີ 145 ຫ້ອງສອບເສັງ, ມີໂຮງຮຽນພາກເອກະຊົນ 54 ແຫ່ງ, ຈຳນວນໂຮງຮຽນທັງໝົດ ປະຖົມສົມບູນ 123 ແຫ່ງ, ຈຳນວນນັກສອບເສັງທັງໝົດ 4,379 ຄົນ. ນັກຮຽນເສັງໄດ້ສົມບູນ ໄດ້ຄະແນນ 5 ຂຶ້ນໄປທຸກວິຊາ 3,102 ຄົນ, ນັກຮຽນເສັງໄດ້ຄະແນນ 7 ຂຶ້ນໄປທຸກວິຊາ ມີ 1,363 ຄົນ, ນັກຮຽນເສັງໄດ້ຄະແນນ 9 ຂຶ້ນໄປທຸກວິຊາ ມີ 249 ຄົນ, ຄະແນນສູງສຸດ 30 ແລະ ຄະແນນຕ່ຳສຸດແມ່ນ 13. ສຳລັບນັກສອບເສັງຈົບຊັ້ນມັດທະຍົມສຶກສາຕອນຕົ້ນ ມ.4 ຈັດແບ່ງສູນສອບເສັງອອກເປັນເຈັດສູນ, ມີ 143 ຫ້ອງສອບເສັງ, ຈຳນວນໂຮງຮຽນທັງໝົດ 38 ແຫ່ງ, ໃນນັ້ນມີພາກເອກະຊົນ 15 ແຫ່ງ, ມີຈຳນວນນັກສອບເສັງທັງໝົດ 3,238 ຄົນ, ນັກຮຽນເສັງໄດ້ສົມບູນ ຄະແນນ 5 ຂຶ້ນໄປ ມີ 1,223 ຄົນ, ນັກຮຽນເສັງໄດ້ຄະແນນ 7 ຂຶ້ນໄປທຸກວິຊາ ມີ 624 ຄົນ, ນັກຮຽນເສັງໄດ້ຄະແນນ 9 ຂຶ້ນໄປທຸກວິຊາ ມີ 38 ຄົນ, ນັກຮຽນເສັງໄດ້ໃບປະກາດແດງ 28 ຄົນ, ນັກຮຽນເສັງໄດ້ທັງໝົດເທົ່າກັບ 99.97 ສ່ວນຮ້ອຍ ທຽບໃສ່ປີທີ່ຜ່ານມາ ເພີ່ມຂຶ້ນ 163 ຄົນ. ໃນໂອກາດດຽວກັນກໍໄດ້ມອບໃບຍ້ອງຍໍໃຫ້ແກ່ນັກຮຽນ ແລະ ມອບໃບປະກາດເຊິ່ງໜ້າ ຜັດປ່ຽນກັນມອບໂດຍທ່ານ ຄຳເຫວີຍ ສິງຫາຄຳ, ທ່ານ ສົມສີ ຫຼວງພະຈັນ ແລະ ຂຶ້ນຢ່າງເປັນທາງການນັ້ນເອງ. ກອງປະຊຸມຈັດຂຶ້ນໃນວັນທີ 9 ກໍລະກົດ 2026 ທີ່ໂຮງແຮມຄຣາວພລາຊາ ນະຄອນຫຼວງວຽງຈັນ, ພາຍໃຕ້ການເປັນປະທານຮ່ວມຂອງທ່ານນາງ ນວມຄຳ ຈັນທະບູລີ ຫົວໜ້າກົມສາມັນສຶກສາ ກະຊວງສຶກສາທິການ ແລະ ກິລາ, ທ່ານນາງ ຄາຣີນາ ໂລເປດ ຫົວໜ້າແຜນງານໂພຊະນາການຂອງອົງການຢູນິເຊັບປະຈຳ ສປປ ລາວ, ມີຜູ້ຕາງໜ້າຈາກບັນດາກະຊວງ, ກົມກ່ຽວຂ້ອງ, ອົງການຈັດຕັ້ງສາກົນ ແລະ ຄູ່ຮ່ວມພັດທະນາເຂົ້າຮ່ວມ. ໂອກາດນີ້ ທ່ານນາງ ນວມຄຳ ຈັນທະບູລີ ໄດ້ມີຄຳເຫັນເປີດກອງປະຊຸມບາງຕອນວ່າ, ກອງປະຊຸມໃນຄັ້ງນີ້ມີເປົ້າໝາຍສຳຄັນໃນການຮ່ວມກັນຄົ້ນຄວ້າ, ປະກອບຄຳເຫັນ ແລະ ຮັບຮອງດ້ານວິຊາການຕໍ່ຄູ່ມືດັ່ງກ່າວ ເພື່ອນຳໄປຜັນຂະຫຍາຍ ແລະ ຈັດຕັ້ງປະຕິບັດໃນຂອບເຂດທົ່ວປະເທດ, ຊຶ່ງເປັນການຫັນປ່ຽນ ແລະ ຂະຫຍາຍຂອບວຽກງານໂພຊະນາການ ຈາກໄລຍະ 1,000 ວັນທຳອິດຂອງຊີວິດ ມາເປັນ 7,000 ວັນ ນັບແຕ່ມື້ຖືພາຈົນຮອດເກນອາຍຸໄວໜຸ່ມ ຫຼື ມັດທະຍົມສຶກສາ, ເພື່ອຮັບປະກັນໃນການພັດທະນາຮ່າງກາຍ ແລະ ມັນສະໝອງ, ສະຕິປັນຍາຂອງເດັກໃນໄລຍະການຈະເລີນເຕີບໂຕຢ່າງສົມບູນ. ພ້ອມດຽວກັນນີ້, ກະຊວງສຶກສາທິການ ແລະ ກິລາ ຍັງໄດ້ສະແດງຄວາມຂອບໃຈຢ່າງຈິງໃຈມາຍັງອົງການຢູນິເຊັບ ທີ່ໄດ້ໃຫ້ການຊຸກຍູ້ດ້ານງົບປະມານ ແລະ ວິຊາການ, ພ້ອມທັງຮຽກຮ້ອງໃຫ້ບັນດາກົມກ່ຽວຂ້ອງ ຮີບຮ້ອນປະສານງານ ແລະ ວາງແຜນຈັດຕັ້ງປະຕິບັດຕົວຈິງ ໃຫ້ສອດຄ່ອງກັບແຜນພັດທະນາຂະແໜງສຶກສາ, ວິທະຍາສາດ, ກິລາ 5 ປີ ຄັ້ງທີ 10 ເພື່ອຮ່ວມກັນສ້າງອະນາຄົດທີ່ສົດໃສໃຫ້ແກ່ເດັກນ້ອຍ ແລະ ໄວໜຸ່ມລາວໃນອະນາຄົດ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງນິມິດໝາຍສຳຄັນ, ໂດຍສະເພາະກໍແມ່ນທາງດ້ານການສົ່ງເສີມໂພຊະນາການສຳລັບຊັ້ນມັດທະຍົມສຶກສາຂຶ້ນຢ່າງເປັນທາງການນັ້ນເອງ, ທ່ານຜູ້ຊົມ. ເຈົ້າ, ທ່ານຜູ້ຊົມທີ່ເຄົາລົບ ແລະ ຂ່າວຕໍ່ໄປນີ້ຈະພາທ່ານຜູ້ຊົມມາຕິດຕາມວຽກງານທາງເມືອງສັງທອງ, ເຊິ່ງໄດ້ຈັດພິທີມອບຮັບໃບຢັ້ງຢືນໜ່ວຍຜັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ເຊິ່ງໃນນັ້ນໄດ້ຖືກຈັດເປັນປະເພດແຂງມີ 69 ໜ່ວຍຜັກ ເທົ່າກັບ 87 ສ່ວນຮ້ອຍ, ປະເພດກາງມີຫົກໜ່ວຍຜັກ, ສ່ວນອີກສີ່ໜ່ວຍຜັກບໍ່ໄດ້ປະເມີນ ຍ້ອນວ່າມີການຍຸບຮວມໂຕເຂົ້າກັນ. ພິທີດັ່ງກ່າວຈັດຂຶ້ນໃນວັນທີ 9 ກໍລະກົດ 2026 ຢູ່ທີ່ສະໂມສອນຂອງເມືອງ, ໂດຍການເຂົ້າຮ່ວມຂອງທ່ານ ຄຳສວຍ ອຸ່ນດາລາ ເລຂາຄະນະບໍລິຫານງານພັກເມືອງສັງທອງ, ມີຄະນະພັກ ແລະ ບ້ານເຂົ້າຮ່ວມຢ່າງພ້ອມພຽງ. ໃນພິທີໄດ້ຕີລາຄາການຈັດຕັ້ງປະຕິບັດວຽກງານກໍ່ສ້າງໜ່ວຍຜັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ແລະ ຜ່ານທິດທາງແຜນການປະຈຳປີ 2026. ປັດຈຸບັນທົ່ວອົງຄະນະພັກເມືອງສັງທອງປະກອບມີ 79 ໜ່ວຍພັກ, ມີສາມຄະນະພັກຮາກຖານ, ໃນນີ້ມີໜ່ວຍພັກຮາກຖານ 60 ໜ່ວຍພັກ, ທຽບໃສ່ປີ 2024 ຫຼຸດລົງຫ້າໜ່ວຍພັກ ແລະ ໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ 19 ໜ່ວຍພັກ, ທຽບໃສ່ປີ 2024 ຫຼຸດລົງ. ສາເຫດກໍຍ້ອນວ່າມີການຍຸບເລີກ, ໂຮມເຂົ້າກັນ ແລະ ສ້າງຕັ້ງຂຶ້ນໃໝ່. ປັດຈຸບັນທົ່ວເມືອງມີສະມາຊິກພັກທັງໝົດ 1373 ສະຫາຍ, ທຽບໃສ່ປີ 2024 ເພີ່ມຂຶ້ນ 49 ສະຫາຍ. ຜ່ານການປະເມີນໄດ້ຈັດປະເພດສະມາຊິກພັກແຂງມີ 1058 ສະຫາຍ ເທົ່າກັບ 77 ສ່ວນຮ້ອຍ, ປະເພດກາງມີ 33 ສະຫາຍ ເທົ່າກັບ 2.40 ສ່ວນຮ້ອຍ, ສະມາຊິກພັກບໍ່ໄດ້ຈັດປະເພດມີ 282 ສະຫາຍ ເທົ່າກັບ 20 ສ່ວນຮ້ອຍ. ເຊິ່ງທົ່ວເມືອງສັງທອງມີທັງໝົດ 79 ໜ່ວຍພັກ, ໃນນັ້ນໄດ້ຖືກຮັບຮອງເປັນໜ່ວຍພັກປອດໃສ ເຂັ້ມແຂງ ໜັກແໜ້ນປະເພດແຂງ ມີ 69 ໜ່ວຍພັກ ເທົ່າກັບ 87 ສ່ວນຮ້ອຍ, ປະເພດກາງມີຫົກໜ່ວຍພັກ ເທົ່າກັບ 7.5 ສ່ວນຮ້ອຍ, ມີສີ່ໜ່ວຍພັກບໍ່ໄດ້ປະເມີນ ຍ້ອນວ່າມີການຍຸບ, ໂຮມເຂົ້າກັນ ແລະ ສ້າງຕັ້ງໃໝ່. ກອງປະຊຸມຍັງໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກວ່າດ້ວຍການຮັບຮອງໜ່ວຍພັກປອດໃສ ເຂັ້ມແຂງ ໜັກແໜ້ນປະຈຳປີ 2025 ແລະ ຜ່ານມະຕິຕົກລົງວ່າດ້ວຍການຮັບຮອງແຜນການກໍ່ສ້າງໜ່ວຍພັກປອດໃສ ເຂັ້ມແຂງ ໜັກແໜ້ນປະຈຳປີ 2026. ເຊິ່ງໃນຕອນທ້າຍຂອງກອງປະຊຸມຍັງໄດ້ມີພິທີມອບໃບຢັ້ງຢືນໜ່ວຍພັກປອດໃສ ເຂັ້ມແຂງ ໜັກແໜ້ນ ໂດຍໄດ້ໃຫ້ກຽດມອບຂອງສະຫາຍ ຄຳສວຍ ອຸ່ນດາລາ ເລຂາພັກເມືອງສັງທອງ ແລະ ປະລິມານ. ພິທີຈັດຂຶ້ນໃນວັນທີ 6 ກໍລະກົດ 2026 ຜ່ານມາ, ໂດຍການເປັນປະທານຂອງສະຫາຍນາງ ລີວົງ ລາວລີ ເລຂາຄະນະບໍລິຫານງານພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດ, ມີບັນດາຄະນະພັກ, ຄະນະນຳ, ເລຂາໜ່ວຍພັກ, ຫົວໜ້າຫ້ອງການ, ບັນດາກົມ ແລະ ສະມາຊິກພັກ ເຂົ້າຮ່ວມ. ສະຫາຍນາງ ບຸນມາ ດວງມາລະສິນ ຄະນະບໍລິຫານງານພັກ, ຫົວໜ້າກົມຈັດຕັ້ງ ໄດ້ຜ່ານບົດສະຫຼຸບໜ່ວຍພັກປອດໃສ ເຂັ້ມແຂງ ໜັກແໜ້ນ ແລະ ມະຕິຕົກລົງຂອງຄະນະບໍລິຫານງານພັກ ອົງການໄອຍະການປະຊາຊົນສູງສຸດ ວ່າດ້ວຍການຮັບຮອງເອົາໜ່ວຍພັກປອດໃສ ເຂັ້ມແຂງ ໜັກແໜ້ນ ຈຳນວນຫົກໜ່ວຍພັກຄື ໜ່ວຍພັກຫ້ອງການ, ໜ່ວຍພັກກົມຈັດຕັ້ງ, ໜ່ວຍພັກກົມການເງິນ, ໜ່ວຍພັກກົມຕິດຕາມກວດກາຄ້າຍຄຸມຂັງດັດສ້າງ, ໜ່ວຍພັກກົມຕິດຕາມກວດກາການດຳເນີນຄະດີອາຍາ ແລະ ໜ່ວຍພັກກົມຕິດຕາມກວດກາການປະຕິບັດກົດໝາຍ. ນອກຈາກນີ້ຍັງໄດ້ຜ່ານແຜນການຮັບຮອງ ແລະ ຈັບມືສ້າງຂະບວນການແຂ່ງຂັນກໍ່ສ້າງໜ່ວຍພັກປອດໃສ ເຂັ້ມແຂງ ໜັກແໜ້ນ ປະຈຳປີ 2026 ຂອງບັນດາໜ່ວຍພັກ. ໃນໂອກາດດັ່ງກ່າວ, ສະຫາຍນາງ ລີວົງ ລາວລີ ໄດ້ມີຄຳເຫັນ ແລະ ເນັ້ນໜັກມາຍັງຄະນະພັກ ແລະ ສະມາຊິກພັກທຸກສະຫາຍ ຈົ່ງພ້ອມກັນຍົກສູງຄວາມເປັນແບບຢ່າງນຳພາໃນຂົງເຂດທີ່ຕົນຮັບຜິດຊອບ, ສືບຕໍ່ຮັກສາມູນເຊື້ອ ແລະ ເສີມຂະຫຍາຍສ້າງໜ່ວຍພັກປອດໃສ ເຂັ້ມແຂງ ໜັກແໜ້ນ ຢູ່ອົງຄະນະພັກ, ອົງການໄອຍະການປະຊາຊົນສູງສຸດ, ຮັບປະກັນທາງດ້ານຄຸນນະພາບ ແລະ ປະລິມານ, ເພີ່ມທະວີຫົວຄິດປະດິດສ້າງໃຫ້ຫຼາຍຂຶ້ນ, ຖືເອົາຜົນສຳເລັດຂອງການປະຕິບັດໜ້າທີ່ວຽກງານເປັນໄມ້ລາວັດແທກ, ສ້າງຄວາມສາມັກຄີ, ຄວາມເປັນເອກະພາບພາຍໃນກົມກອງໃຫ້ໜັກແໜ້ນ, ເຂັ້ມແຂງ ແລະ ປອດໃສ, ໃຫ້ມີຄວາມພົ້ນເດັ່ນ ແລະ ຟົດຟື້ນ.